ຂະແໜງການຄ້າພາຍໃນ ເຂັ້ມງວດຄຸ້ມຄອງກວດກາລາຄາສິນຄ້າສະບຽງອາຫານ ຫຼັງລັດປັບຂຶ້ນເງິນເດືອນພະນັກງານໃນປີ 2026. ໃນຕອນແລງວັນທີ 13 ມັງກອນ 2026 ທ່ານ ສີໂທ ທໍລະທາ ຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງສະຫວັນນະເຂດ ພ້ອມດ້ວຍທ່ານ ລຳພົນ ພະໄຊສົມບັດ ຫົວໜ້າຂະແໜງການຄ້າພາຍໃນ, ເຈົ້າໜ້າທີ່ກວດກາການຄ້າ ແລະ ຂະແໜງການກ່ຽວຂ້ອງ ໂດຍສົມທົບກັບຫ້ອງການອຸດສາຫະກຳ ແລະ ການຄ້ານະຄອນໄກສອນ ພົມວິຫານ ໄດ້ລົງເຄື່ອນໄຫວຕິດຕາມກວດກາລາຄາສິນຄ້າໃນບັນຊີຄວບຄຸມ ແລະ ສິນຄ້າທີ່ມີຜົນກະທົບໄວຕໍ່ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າ ທີ່ຕະຫຼາດສາມັກຄີໄຊ ນະຄອນໄກສອນ ພົມວິຫານ. ທັງນີ້ກໍເພື່ອເປັນການຄຸ້ມຄອງຕິດຕາມກວດກາລາຄາສິນຄ້າ ແລະ ຄ່າບໍລິການພາຍໃນນະຄອນໄກສອນ ພົມວິຫານ ໃຫ້ຖືກຕ້ອງສອດຄ່ອງກັບສະພາບຕົວຈິງ, ເຮັດໃຫ້ສິນຄ້າໃນທ້ອງຕະຫຼາດມີຄວາມສະຫງົບ, ຮັກສາສະຖຽນລະພາບທາງດ້ານລາຄາ, ທັງເປັນການປົກປ້ອງຜົນປະໂຫຍດຂອງຜູ້ຊົມໃຊ້ ແລະ ເພື່ອຫຼີກເວັ້ນການສວຍໂອກາດຂຶ້ນລາຄາສິນຄ້າທີ່ບໍ່ສົມເຫດສົມຜົນ ໃນຊ່ວງໄລຍະການສະເຫຼີມສະຫຼອງບຸນປີໃໝ່ສາກົນ, ປີໃໝ່ລາວ ແລະ ງານເທດສະການຕ່າງໆ, ໂດຍສະເພາະໄລຍະທີ່ລັດຖະບານປັບຂຶ້ນເງິນເດືອນແກ່ພະນັກງານໃນປີ 2026 ນີ້. ໃນການລົງໄປເຄື່ອນໄຫວຄັ້ງນີ້ກໍໄດ້ມີການສອບຖາມກ່ຽວກັບລາຄາສິນຄ້າທີ່ຢູ່ໃນບັນຊີຄວບຄຸມ ເປັນຕົ້ນແມ່ນຊີ້ນໝູ, ຊີ້ນງົວ, ປາ, ໄຂ່ໄກ່, ໄກ່, ເຂົ້າສານໜຽວ ແລະ ພືດຜັກຊະນິດຕ່າງໆ ເພື່ອສົມທຽບກັບລາຄາກາງທີ່ພາກລັດໄດ້ກຳນົດໄວ້. ພ້ອມນີ້ກໍໄດ້ມີການກວດທຽບຊິງຊັ່ງນ້ຳໜັກຂອງແມ່ຄ້າພາຍໃນຕະຫຼາດແຫ່ງດັ່ງກ່າວຕື່ມອີກ. ໂອກາດນີ້ ທ່ານ ລຳພົນ ພະໄຊສົມບັດ ໄດ້ໃຫ້ສຳພາດຕໍ່ນັກຂ່າວວ່າ ໂດຍໄດ້ຮັບການຊີ້ນຳຈາກທ່ານຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ ໃນການລົງມາຕິດຕາມກວດກາລາຄາສິນຄ້າທີ່ກະທົບໄວຕໍ່ຊີວິດການເປັນຢູ່ຂອງພໍ່ແມ່ປະຊາຊົນ, ພະນັກງານ, ທະຫານ, ຕຳຫຼວດ ໃນນະຄອນໄກສອນ ພົມວິຫານ, ໂດຍສະເພາະສິນຄ້າປະເພດເຂົ້າ, ຊີ້ນ, ປາ, ໄຂ່, ໄກ່ ແລະ ສິນຄ້າອຸປະໂພກບໍລິໂພກອື່ນໆ ໃນໄລຍະເທດສະການງານບຸນສຳຄັນຕ່າງໆ, ກໍຄືໃນໄລຍະທີ່ລັດຖະບານມີການຂຶ້ນດັດຊະນີເງິນເດືອນໃຫ້ພະນັກງານລັດຖະກອນໃນປີ 2026 ເຊິ່ງຂະແໜງການຄ້າພາຍໃນໄດ້ເອົາໃຈໃສ່ ແລະ ມີການແຕ່ງຕັ້ງອ້າຍນ້ອງພະນັກງານເຈົ້າໜ້າທີ່ກວດກາການຄ້າ ສົມທົບກັບເຈົ້າໜ້າທີ່ນະຄອນໄກສອນ ພົມວິຫານ ລົງຕິດຕາມກວດກາລາຄາສິນຄ້າຢູ່ຕາມຕະຫຼາດຕ່າງໆ ພາຍໃນເທດສະບານນະຄອນ, ໂດຍສະເພາະແມ່ນຕະຫຼາດສາມັກຄີໄຊ ແລະ ຕະຫຼາດສະຫວັນໄຊ, ເຊິ່ງໄດ້ປະຕິບັດເປັນປະຈຳທຸກວັນຄານ ແລະ ວັນພະຫັດ. ເຊິ່ງຜ່ານການເຄື່ອນໄຫວວຽກງານຕົວຈິງທີ່ຕະຫຼາດສາມັກຄີໄຊຄັ້ງນີ້ກໍເຫັນວ່າ ບັນດາສິນຄ້າຄວບຄຸມປະເພດ ກ ໂດຍສະເພາະຊີ້ນໝູ, ເຂົ້າສານໜຽວປະເພດ 2, ໄຂ່ໄກ່, ປາ, ລວມເຖິງສິນຄ້າປະເພດພືດຜັກຕ່າງໆ ຖືວ່າຢູ່ໃນລາຄາປົກກະຕິ. ໂດຍລວມແລ້ວ, ພໍ່ຄ້າຊາວຂາຍໃນຕະຫຼາດດັ່ງກ່າວ ໄດ້ປະຕິບັດຖືກຕ້ອງຕາມລະບຽບກົດໝາຍດ້ວຍດີ. ພ້ອມນີ້, ທ່ານ ລຳພົນ ພະໄຊສົມບັດ ຍັງກ່າວຕື່ມວ່າ ຫາກທ່ານໃດພົບເຫັນມີກໍລະນີການເອົາລັດເອົາປຽບຜູ້ບໍລິໂພກ, ບໍ່ວ່າຈະເປັນດ້ານລາຄາ, ຊິງຊັ່ງນ້ຳໜັກ, ກໍສາມາດຕິດຕໍ່ສາຍດ່ວນພວກເຮົາໄດ້ຕາມເບີ 1510 ແລະ ຖ້າພົບເຫັນຜູ້ປະກອບການລະເມີດດຳລັດເລກທີ 474/ນຍ ວ່າດ້ວຍການຄຸ້ມຄອງລາຄາສິນຄ້າ ແລະ ຄ່າບໍລິການ, ທາງເຈົ້າໜ້າທີ່ພວກເຮົາຈະໄດ້ມີການສຶກສາອົບຮົມກ່າວເຕືອນ ແລະ ຖ້າມີການລະເມີດຄັ້ງທີ 2 ແລະ ຄັ້ງທີ 3 ຈະໄດ້ປັບໃໝຕາມລະບຽບການ. ສະບາຍດີ, ຂ້າພະເຈົ້າຊື່ ບຸນປະໄຊ ສົມບັດ ຫົວໜ້າພະແນກການຄ້າພາຍໃນ. ໃນມື້ນີ້ໂດຍໄດ້ຮັບການຊີ້ນຳຈາກຫົວໜ້າອຸດສາຫະກຳການຄ້າແຂວງ ທີ່ໄດ້ນຳທີມລົງມາຕິດຕາມກວດກາລາຄາສິນຄ້າ, ໂດຍສະເພາະສິນຄ້າທີ່ກະທົບໄວຕໍ່ຊີວິດການເປັນຢູ່ຂອງພໍ່ແມ່ປະຊາຊົນ, ທະຫານ, ຕຳຫຼວດ ພາຍໃນສັງຄົມ ຢູ່ພາຍໃນນະຄອນໄກສອນ ພົມວິຫານນີ້ ເປັນຕົ້ນສິນຄ້າປະເພດເຂົ້າ, ຊີ້ນ, ປາ, ໄຂ່, ໄກ່ ແລະ ບັນດາສິນຄ້າອຸປະໂພກບໍລິໂພກຕ່າງໆນັ້ນ ໃນຊ່ວງໄລຍະມີບຸນງານເທດສະການຕ່າງໆ ໂດຍສະເພາະໃນໄລຍະທີ່ຈະມີການຂຶ້ນດັດຊະນີເງິນເດືອນຂອງພະນັກງານຕ່າງໆນີ້ ທາງຂະແໜງການຄ້າພາຍໃນກໍໄດ້ແຕ່ງຕັ້ງໃຫ້ນ້ອງເຈົ້າໜ້າທີ່ພະນັກງານ ໂດຍສົມທົບກັບເຈົ້າໜ້າທີ່ກວດກາການຄ້າຂອງນະຄອນ ຈະໄດ້ລົງມາຕິດຕາມເປັນປະຈຳຂອງທຸກໆວັນຄານ ແລະ ວັນພະຫັດ. ຖ້າກໍລະນີທີ່ວ່າພົບເຫັນຜູ້ປະກອບການມີການລະເມີດ ໂດຍສະເພາະລະເມີດດຳລັດວ່າດ້ວຍ ການຄຸ້ມຄອງລາຄາສິນຄ້າ ແລະ ຄ່າບໍລິການເລກທີ 474 ນັ້ນ ທາງເຈົ້າໜ້າທີ່ຈະໄດ້ປະຕິບັດມາດຕະການສຶກສາອົບຮົມ ກ່າວເຕືອນ ແລະ ຖ້າວ່າຍັງມີການລະເມີດເປັນຄັ້ງທີສອງ ທີສາມ ກໍຈະໄດ້ປະຕິບັດໂດຍການປັບໃໝຕາມລະບຽບການເນາະ. ເຈົ້າ ກະຊິຂໍລາຍງານເບື້ອງຕົ້ນສ່ຳນີ້ກ່ອນ. ເຈົ້າ ຂອບໃຈ. ໃຫ້ເວົ້າຕື່ມເດີວ່າ ການລົງມາເຄື່ອນໄຫວຄັ້ງນີ້ ສະພາບການເປັນຈັ່ງໃດ ເວົ້າຕື່ມແດ່ເດີ. ເຈົ້າ ຖືວ່າການລົງມາໃນຄັ້ງນີ້ເນາະ ຜ່ານການຕິດຕາມກວດກາຕົວຈິງ ກໍເຫັນວ່າບັນດາສິນຄ້າ ໂດຍສະເພາະສິນຄ້າຄວບຄຸມປະເພດ ກ ກໍເຫັນວ່າການຈຳໜ່າຍກໍຖືກຕ້ອງຕາມການກຳນົດຂອງລັດຂອງພວກເຮົາ ໂດຍສະເພາະບັນດາຊີ້ນໝູ, ເຂົ້າ, ເຂົ້າສານໜຽວປະເພດ 2 ແລະ ໄຂ່ໄກ່ ເປັນຕົ້ນ. ສ່ວນວ່າສິນຄ້າປະເພດພືດຜັກຕ່າງໆ ຖືວ່າຢູ່ໃນລາຄາເປັນປົກກະຕິ ແລະ ໂດຍລວມແລ້ວກໍເຫັນວ່າແມ່ຄ້າຊາວຂາຍໃນຕະຫຼາດກໍໄດ້ປະຕິບັດຕາມລະບຽບກົດໝາຍຂອງພວກເຮົາດ້ວຍດີເນາະ. ກໍລະນີທີ່ວ່າຜູ້ມາຊົມໃຊ້ພົບເຫັນການເອົາລັດເອົາປຽບ ບໍ່ວ່າຈະເປັນລາຄາ ຫຼືວ່າຊິງຊັ່ງນ້ຳໜັກ ແມ່ນໃຫ້ແຈ້ງສາຍດ່ວນຂອງເຮົາເນາະ ເລກທີ 1510 ກໍໄດ້. ເຈົ້າ. ສະພາແຫ່ງຊາດເຂດ 13 ແລະ ສະມາຊິກສະພາປະຊາຊົນແຂວງ ລົງເຜີຍແຜ່ຜົນສຳເລັດກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ແລະ ສະພາປະຊາຊົນແຂວງຊຸດທີ 4 ທີ່ເມືອງຊົນນະບູລີ. ໃນວັນທີ 13 ມັງກອນ 2026 ນີ້, ທ່ານ ກົງແກ້ວ ມີວໍລະຈັກ ປະທານຄະນະສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 13 ປະທານສະພາປະຊາຊົນແຂວງ ພ້ອມດ້ວຍທ່ານນາງ ຄອນສະຫວັນ ແກ້ວດວງດີ ປະທານຄະນະສະມາຊິກສະພາປະຊາຊົນແຂວງ ປະຈຳເຂດເລືອກຕັ້ງເມືອງຊົນນະບູລີ, ທ່ານ ທະນະ ແກ້ວບຸນເຮືອງ ຮອງປະທານຄະນະສະມາຊິກສະພາປະຊາຊົນແຂວງ ປະຈຳເຂດເລືອກຕັ້ງເມືອງຊົນນະບູລີ ໄດ້ເຄື່ອນໄຫວພົບປະເຜີຍແຜ່ຜົນສຳເລັດກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ແລະ ສະພາປະຊາຊົນແຂວງຊຸດທີ 4 ໂດຍການຕ້ອນຮັບ ແລະ ຮ່ວມເຄື່ອນໄຫວຂອງທ່ານ ໄຊຍະເດດ ຜຸຍຍະວົງ ເລຂາພັກເມືອງ, ທ່ານ ສຸບິນ ຫຼວງດ້ວງ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ, ພ້ອມດ້ວຍບັນດາທ່ານຄະນະປະຈຳພັກເມືອງ, ຫົວໜ້າ ຮອງຫົວໜ້າຫ້ອງການ, ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ, ພະນັກງານລັດຖະກອນ, ອຳນາດການປົກຄອງບ້ານ ຕະຫຼອດຮອດພໍ່ແມ່ປະຊາຊົນພາຍໃນເມືອງ. ການລົງເຄື່ອນໄຫວພົບປະເຜີຍແຜ່ຂອງບັນດາທ່ານສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງໃນຄັ້ງນີ້ ແມ່ນໄດ້ລົງຢູ່ສອງຈຸດຄື ຢູ່ຈຸດສຸມຕັ້ງຫວາຍລຳທວຍ ຢູ່ເຂດກຸ່ມບ້ານນາໜອງຜຳ, ເຊິ່ງໃນແຕ່ລະຈຸດ ບັນດາທ່ານສະມາຊິກສະພາແຫ່ງຊາດເຂດ 13 ແລະ ສະມາຊິກສະພາປະຊາຊົນແຂວງ ກໍໄດ້ຮັບຟັງການລາຍງານການຈັດຕັ້ງປະຕິບັດວຽກງານການນຳພາຊີ້ນຳຂອງອຳນາດການປົກຄອງທັງສອງຈຸດ. ຈາກນັ້ນ ບັນດາທ່ານສະມາຊິກສະພາແຫ່ງຊາດເຂດ 13 ສະມາຊິກສະພາປະຊາຊົນແຂວງ ກໍໄດ້ຜັດປ່ຽນກັນເຜີຍແຜ່ເນື້ອໃນຜົນສຳເລັດຂອງກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ແລະ ສະພາປະຊາຊົນແຂວງຊຸດທີ 4 ໃຫ້ປະຊາຊົນຜູ້ມີສິດເລືອກຕັ້ງໄດ້ຮັບຮູ້ ແລະ ເຂົ້າໃຈ, ທັງເປັນການລົງພົບປະຜູ້ມີສິດເລືອກຕັ້ງ ເພື່ອເປັນການເກັບກຳຄຳຄິດຄຳເຫັນຕໍ່ວຽກງານການຄຸ້ມຄອງບໍລິຫານລັດ. ພາຍຫຼັງທີ່ບັນດາທ່ານສະມາຊິກສະພາແຫ່ງຊາດເຂດ 13 ສະມາຊິກສະພາປະຊາຊົນແຂວງໄດ້ເຜີຍແຜ່ຜົນສຳເລັດດັ່ງກ່າວແລ້ວ, ຍັງໄດ້ເປີດໂອກາດໃຫ້ການນຳຂອງເມືອງ, ການຈັດຕັ້ງຂັ້ນບ້ານ ກໍຄືປະຊາຊົນພາຍໃນແຕ່ລະກຸ່ມບ້ານ ສະເໜີຄຳຄິດຄຳເຫັນ, ໂດຍສະເພາະແມ່ນບັນຫາການພັດທະນາພື້ນຖານໂຄງລ່າງ, ການແກ້ໄຂບັນຫາການຂາດນ້ຳໃນການຜະລິດລະດູແລ້ງ. ຈາກນັ້ນ ສະມາຊິກສະພາແຫ່ງຊາດເຂດ 13 ແລະ ສະມາຊິກສະພາປະຊາຊົນແຂວງ ຍັງໄດ້ຕອບບັນຫາການຊັກຖາມຂອງພໍ່ແມ່ປະຊາຊົນ ເພື່ອໃຫ້ຮັບຮູ້ ແລະ ເຂົ້າໃຈເຖິງບັນຫາຕ່າງໆ ຕໍ່ກັບສະພາບການອັນລວມ ຕໍ່ກັບການພັດທະນາຂອງບ້ານເມືອງ, ພ້ອມທັງຮັບເອົາຄຳສະເໜີຂອງອຳນາດການປົກຄອງບ້ານ ແລະ ພໍ່ແມ່ປະຊາຊົນ ນຳໄປສະເໜີຕໍ່ຂະແໜງການກ່ຽວຂ້ອງ ເພື່ອນຳໄປປຶກສາຫາລື ແລະ ຄົ້ນຄວ້າແກ້ໄຂໃນຂັ້ນຕໍ່ໄປ. ນອກຈາກນີ້ຍັງໄດ້ຮຽກຮ້ອງມາຍັງຜູ້ມີສິດເລືອກຕັ້ງ ກໍຄືພໍ່ແມ່ປະຊາຊົນ ຜູ້ທີ່ມີອາຍຸ 18 ປີຂຶ້ນໄປ ຈົ່ງພ້ອມພາກັນນຳໃຊ້ສິດເລືອກຕັ້ງເອົາສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງທີ່ຈະມາເຖິງນີ້. ໃນໂອກາດລົງເຄື່ອນໄຫວພົບປະຜູ້ມີສິດເລືອກຕັ້ງຄັ້ງນີ້, ສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງ ກໍໄດ້ນຳອຸປະກອນການສຶກສາຈຳນວນໜຶ່ງ ໄປມອບໃຫ້ໂຮງຮຽນເຂດຈຸດສຸມ ແລະ ໂຮງຮຽນເຂດບ້ານນາໜອງຜຳ ເພື່ອນຳໄປແຈກຢາຍໃຫ້ກັບນ້ອງນັກຮຽນ.